ສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ວ່າຕາມ. ອິມັງ ພັນເຕ ອິມັງ ພັນເຕ ສະປະລິວາລັງ ສະປະລິວາລັງ ກະຖິນນະຈີວະລະທຸດສັງ ກະຖິນນະຈີວະລະທຸດສັງ ສັງຄັດສະ ສັງຄັດສະ ໂອໂນຊະຍາມະ ໂອໂນຊະຍາມະ ສາທຸໂນ ພັນເຕ ສາທຸໂນ ພັນເຕ ສັງໂຄ ສັງໂຄ ອິມັງ ອິມັງ ສະປະລິວາລັງ ສະປະລິວາລັງ ກະຖິນນະທຸດສັງ ກະຖິນນະທຸດສັງ ປະຕິຄັນຫາຕຸ ປະຕິຄັນຫາຕຸ ປະຕິຄະເຫຕວາຈະ ປະຕິຄະເຫຕວາຈະ ອິມິນາທຸດເສນະ ອິມິນາທຸດເສນະ ກະຖິນນັງ ກະຖິນນັງ ອັດຖະລາຕຸ ອັດຖະລາຕຸ ອັມຫາກັງ ອັມຫາກັງ ທີຄະລະຕັງ ຫິຕາຍະ ທີຄະລະຕັງ ຫິຕາຍະ ສຸຂາຍະ ສຸຂາຍະ ຂ້າແຕ່ພະສົງຜູ້ຈະເລີນ ຂ້າແຕ່ພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ຂໍນ້ອມຖວາຍ ຜ້າກະຖິນຈີວອນ ຜ້າກະຖິນຈີວອນ ກັບທັງເຄື່ອງບໍລິວານທັງຫຼາຍເຫຼົ່ານີ້ ກັບເຄື່ອງທັງບໍລິວານເຫຼົ່ານີ້ ແດ່ພະສົງ ແດ່ພະສົງ ຂໍພະສົງຈົ່ງຮັບ ຂໍພະສົງຈົ່ງຮັບ ຊຶ່ງຜ້າກະຖິນຈີວອນ ຊຶ່ງຜ້າກະຖິນຈີວອນ ກັບທັງເຄື່ອງບໍລິວານທັງຫຼາຍເຫຼົ່ານີ້ ກັບເຄື່ອງທັງບໍລິວານທັງຫຼາຍເຫຼົ່ານີ້ ຂອງພວກຂ້ານ້ອຍທັງຫຼາຍ ຂອງພວກຂ້ານ້ອຍທັງຫຼາຍ ຄັນຮັບແລ້ວ ຄັນຮັບແລ້ວ ຈົ່ງການກະຖິນ ຈົ່ງການກະຖິນ ດ້ວຍຜ້ານີ້ ດ້ວຍຜ້ານີ້ ເພື່ອປະໂຫຍດ ເພື່ອປະໂຫຍດ ແລະຄວາມສຸກ ແລະຄວາມສຸກ ຄວາມຈະເລີນ ຄວາມຈະເລີນ ແກ່ພວກຂ້ານ້ອຍທັງຫຼາຍ ແກ່ພວກຂ້ານ້ອຍທັງຫຼາຍ ສິ້ນກາລະນານເທີນ ສິ້ນກາລະນານເທີນ. ລັນຂອງເດີ ລັນຂອງເດີຫຼານ ຜູ້ນຳຂ້າງຫັ້ນນະ. ໄປຖວາຍພະ ຖວາຍສອງອົງນັ້ນກໍໄປແມ່ ພະເອກຢູ່ຫັ້ນ ພະເອກ ເອົາໂທດພະເອກ. ພະເອກ ເອົາ ສາທຸ. ຫ້ອງແດງນີ້ ດີຂະໜາດ. ເອົາມາແຕ່ໄທໃໝ່ໆ ນີ້ ເພິ່ນໄຂ ເພິ່ນໄຂ ໂອ້ ເພິ່ນຢ້ານບໍ່ຄົບ. ຍັບອອກ ຍັບອອກ. ພໍ່ມາພີ້ ພໍ່ເອີຍ. ໝາຍໄວ້ ໝາຍໄວ້ ໂອ້ ໝາຍໄວ້. ພະສວດນະ ຕໍ່ໄປຊິອຸປະໂລກຜ້າກະຖິນ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຜ້າກະຖິນນະທານນີ້ ກັບທັງຜ້ານິສັງສະບໍລິວານທັງຫຼາຍເຫຼົ່ານີ້ ເປັນກະຖິນສາມັກຄີ ນຳມາໂດຍທ່ານປະທານ ພຽງຄຳ ທອງດີ ປະທານອຸປະຖຳວັດລາວ ພ້ອມດ້ວຍຄະນະກຳມະການ ອຸບາສົກ ອຸບາສິກາ ປະຊາຊົນຊາວອາລາສະກາ ແລະ ລັດອື່ນໆ ຜູ້ປະກອບດ້ວຍສັດທາອຸດສາຫະ ພ້ອມພຽງກັນນຳມາຖວາຍແດ່ພະພິກຂຸສົງຜູ້ຈຳພັນສາຖ້ວນໄຕມາສໃນອາວາສນີ້ ກໍແລ ຜ້າກະຖິນນະທານນີ້ ເປັນຂອງບໍລິສຸດ ດຸດເລື່ອນລອຍມາໂດຍນະພາອາກາດ ແລ້ວຕົກລົງທ່າມກາງລະຫວ່າງສົງ ບໍ່ໄດ້ຈຳເພາະເຈາະຈົງວ່າເປັນຂອງພະພິກຂຸຮູບໃດເລີຍ. ມີພະບໍລົມພຸດທານຸຍາດໄວ້ວ່າ ໃຫ້ພະສົງທັງປວງຍອມອະນຸຍາດຍົກໃຫ້ແກ່ພະພິກຂຸຮູບໜຶ່ງ ເພື່ອໃຫ້ທຳກະຖິນນະທານະກິດຖືກຕ້ອງຕາມພະບໍລົມພຸດທານຸຍາດ ແລະ ມີຄຳພະອັດຖະກະຖາຈານຜູ້ຮູ້ພະບໍລົມພຸດທາທິບາຍ ສັງວັນນະນາໄວ້ວ່າ ພິກຂຸຮູບໃດປະກອບດ້ວຍສີນ ສຸຕາທິຄຸນ ເປັນຜູ້ມີສະຕິປັນຍາສາມາດຮູ້ທຳແປດປະການ ມີບຸບພະກິດເປັນຕົ້ນ, ພິກຂຸຮູບນັ້ນຈຶ່ງສົມຄວນທີ່ຈະກະທຳກະຖິນນະທານະກິດໃຫ້ຖືກຕ້ອງຕາມພະບໍລົມພຸດທານຸຍາດໄດ້. ບັດນີ້ພະສົງທັງປວງ ເຫັນສົມຄວນແກ່ພະພິກຂຸຮູບໃດ ຂໍຈົ່ງຍົກໃຫ້ແກ່ພະພິກຂຸຮູບນັ້ນໂດຍພ້ອມພຽງກັນເທີ້ນ. ສາທຸ. ຜ້າກະຖິນນະທານກັບທັງຜ້າອານິສັງສະບໍລິວານທັງປວງນີ້ ຂ້ານ້ອຍພິຈາລະນາເຫັນສົມຄວນແກ່ພະມະຫາວັດທະນາ ອະພິປຸນໂນ ຜູ້ຮັກສາການເຈົ້າອາວາດວັດລາວແຫ່ງເມືອງເອງເກຣດ ລັດອາລາສກາແຫ່ງນີ້ ເປັນຜູ້ມີສະຕິປັນຍາສາມາດ ອາດເພື່ອກະທຳກະຖິນນະທານະກິດໃຫ້ຖືກຕ້ອງຕາມພະບໍລົມພຸດທານຸຍາດໄດ້. ຖ້າພະພິກຂຸຮູບໃດເຫັນບໍ່ສົມຄວນ ຈົ່ງທັກທ້ວງຂຶ້ນໃນທ່າມກາງສົງ. ຖ້າເຫັນສົມຄວນແລ້ວ ຈົ່ງໃຫ້ສັດທະສັນຍາສາທຸການຂຶ້ນໃຫ້ພ້ອມກັນເທີ້ນ. ສາທຸ. ຂຶ້ນແລ້ວ ເຮົາເອົາກ້ອງມາຕັ້ງເທິງນະ ເອົາກ້ອງມາຕັ້ງເທິງ ຕັ້ງເທິງ ບອກກ້ອງນະ ຕຶງ ກະໂມງຂະໜາດ ຂະໜາດຕັ້ງເທິງຢູ່ ອັນນັ້ນນະ ຕອນນີ້ຕີ ຖ່າຍ. ໜຶ່ງ ສອງ ໂຍມຂະຫຍັບອອກໄປເລັກນ້ອຍເດີ ຫ່າງເພິ່ນຈັກ ວ່າຢູ່ໃນຫັດຖະບາດເພິ່ນ ບໍ່ໃຫ້ເອື້ອມມືເຖິງນະ. ສັງຄະກຳເພິ່ນໃຫ້ຢູ່ ພະຢູ່ໃນຫັດຖະບາດດຽວກັນ ແຕ່ວ່າໂຍມໃຫ້ຫ່າງຈາກພະຈັກ 2 ສອກເດີ ປະມານ 2 ສອກ ຫ່າງຈາກພະ. ຕໍ່ໄປຈະໄດ້ສວດຜ້າກະຖິນ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຸນາຕຸ ເມ ພັນເຕ ສັງໂຄ ອິທັງ ສັງຄະສະ ກະຖິນະທຸດສັງ ອຸປັນນັງ ຍະທິ ສັງຄະສະ ປະຕະກະລັງ ສັງໂຄ ອິມັງ ກະຖິນະທຸດສັງ ອາຍັດສະມະໂຕ ອະພິປຸນນະສະ ທະໄຄຍະ ກະຖິນັງ ອັດຖະລິຕຸງ ເອສາຍະຕິ. ສຸນາຕຸ ເມ ພັນເຕ ສັງໂຄ ອິທັງ ສັງຄະສະ ກະຖິນະທຸດສັງ ອຸປັນນັງ ສັງໂຄ ອິມັງ ກະຖິນະທຸດສັງ ອາຍັດສະມະໂຕ ອະພິປຸນນະສະ ເທຕິ ກະຖິນັງ ອັດຖະລິຕຸງ ຍັດສາຍັດສະມະໂຕ ຂະມະຕິ ອິມັດສະ ກະຖິນະທຸດສັດສະ ອາຍັດສະມະໂຕ ອະພິປຸນນະສະ ທານັງ ກະຖິນັງ ອັດຖະລິຕຸງ ໂສ ຕຸນາສະ ຍັດສະ ນະຂະມະຕິ ໂສ ພາສະຍະ. ທິນນາມິທັງ ສັງເຄນະ ກະຖິນະທຸດສັງ ອາຍັດສະມະໂຕ ອະພິປຸນນະສະ ກະຖິນັງ ອັດຖະລິຕຸງ ຂະມະຕິ ສັງຄັດສະ ຕັດສະມາ ຕຸນເນ ເອວະເມຕັງ ທາລະຍາມິ. ຕົວນີ້ເອີ້ນວ່າວິໄນກຳ ການທີ່ຄອງຜ້າເພິ່ນ ຈະມີພິນທຸ ອະຈຸທອນ ອະທິຖານ ອະທິຖານຜ້າຄອງ ການພິນທຸຄືໝາຍໄວ້ ທຳລາຍໃຫ້ເສຍສີ ວ່າຊັ້ນ ຖືກພະວິໄນ. ອະຈຸທອນຄືການພັດຜ້າອອກຈາກຜ້າເກົ່າເປັນຜ້າກະຖິນ ຜ້າກະຖິນນີ້ເອີ້ນ ຂະບວນການນີ້ເອີ້ນວ່າອະຈຸທອນ ປ່ຽນຜ້າໃໝ່ ບາດກະຄອງກະຖິນ ມັນກໍຊິມີຄຳ ຄອງກະຖິນເພິ່ນ ການຄອງກະຖິນຕາມພະວິໄນໃຊ້ໄດ້ ໃຊ້ຜືນດຽວກໍໄດ້ ແຕ່ຊຸມື້ນີ້ມັນເປັນກະຖິນຢ່າງຢ່ອນ ໃຊ້ສາມຜືນໂລດ ເອົາຜືນໜຶ່ງກໍຄອງໄຕໄປເລີຍ ມັນຊິໄດ້ສວຍງາມພ້ອມກັນ. ອັນນີ້ກໍເປັນການຍາດໂຍມຊ່ອຍໃຫ້ພະເພິ່ນໄດ້ປ່ຽນຜ້າ ເປັນພຸດທານຸຍາດ ເປັນກະບວນການຂອງວິໄນກຳຂອງພະ ເພິ່ນກໍຈະໄດ້ອານິສົງພັນສາຂະຫຍັບອອກໄປອີກຈົນເຖິງກາງເດືອນ 4 ອານິສົງພັນສາຫ້າຂໍ້ ມີທ່ຽວໄປບໍ່ຕ້ອງບອກລາ ເປັນຕົ້ນ ສົ່ງແຊັດຂໍ້ຄວາມບອກກັນກໍໄດ້ ໄປແລ້ວເດີ ບັດນີ້ ເຈົ້າອາວາດໂທຫາບາດນີ້ ສະນັ້ນກໍຄຸຍໄວ້ພໍໄດ້ ໃຫ້ມັນບໍ່ໄດ້ງຽບເກີນໄປ. ຕອນນີ້ເພິ່ນອະທິຖານຜ້າເພິ່ນ. ຢູ່ທີ່ວັດໄຫນ ດຽວກັນນະ ດຽວກັນນະ ດຽວກັນ ຢູ່ທີ່ວັດຂາວ ດຽວກັນ ດຽວກັນ. ຕອນນີ້ປະຈຸທອນ ປະຈຸທອນລູບລົງລູບຂຶ້ນ. ວິໄນກຳແມ່ຕ້ອງຮຽນຮູ້. ຕໍ່ຈາກນີ້ເພິ່ນກໍຈະໄດ້ປ່ຽນຜ້າ ໃຫ້ຍາດໂຍມໄດ້ເຈົ້າພາບກະຖິນໄດ້ຊື່ນຊົມຜ້າເພິ່ນປ່ຽນມາໃໝ່ ຊິໄດ້ເບິ່ງໜ້າ.